ສະບາຍດີຈ້າພີ່ນ້ອງ ສະບາຍດີຕອນເຊົ້າສວຍໆຈ້າພີ່ນ້ອງ. ຕອນນີ້ສາວມີກຳລັງອອກມາ ມາຖາກເບິ່ງລົດຊະກ່ອນ ຊິເອົາດິນລົງໜ້າບ້ານນີ້ນະພີ່ນ້ອງ. ເຂົາເຈົ້າກຳລັງຂົນດິນແຊວໆ ນີ້ເຂົາເຈົ້າກຳລັງຂົນດິນມາ ອີຕາບາງກຳລັງຍ່າງໄປຫາເຂົາເຈົ້າ. ຫາກະມາແຕ່ບ້ານດ່ານພີ່ນ້ອງ ຢ່ານີ້ ຕອນໄປບໍ່ໄດ້ຖ່າຍໃຫ້ເບິ່ງຊ້ຳ. ໄປຊື້ຫົວອາຫານປາ ໄປຊື້ອັນນັ້ນນະ ສີມາທາອັນເຫຼັກກຳແພງເຮົານະພີ່ນ້ອງເອີຍ ໃຫ້ມັນແລ້ວມັນທົ່ວຊະ. ຫົວອາຫານປາກໍເອົາຫົວອາຫານປາລວມ ປາລວມນະ ແລ້ວກໍຈະເປັນສີ ສີກໍຈະເປັນກ່ອງໃຫຍ່ແບບນີ້. ອັນນີ້ກໍ 450 ແພງຢູ່ເດ້ພີ່ນ້ອງເອີຍ ຊື້ຈົກໃໝ່ພ້ອມ. ອາຫານປາກໍ 480 ໂອ້ ແພງເຕີບ. ໂຕຫົວອາຫານປາດຸກແຮງແພງ 500 ປາຍ 550. ເຂົາຖົມແລ້ວບໍ່ ເຂົາຖອກແລ້ວບໍ່? ເຕີນຕານ ເຕີນຕານຢູ່ທາງນັ້ນພີ່ນ້ອງເອີຍ. ໂອ້ ສະແດງວ່າໄດ້ຫຼາຍລົດແລ້ວແຕ່ເຊົ້າມານີ້ນະ. ມາ ເຮົາກໍຊິໄປລັດເອົາ ລາງເທື່ອເຮົາໄດ້ເນາະພີ່ນ້ອງ. ເຊົ້ານີ້ກໍໄປລັດ ໄປລັດ ເພາະວ່າບາງລາວກໍເຊື່ອມທໍ່ແລ້ວແຫຼະ. ແຕ່ລະມື້ຍັງວ່າບໍ່ທັນແລ້ວ ແລ້ວກໍເລີຍບໍ່ໄດ້ຖົມ. ນີ້ເຮົາແລ້ວແລ້ວ ກໍຊິຖົມດິນພໍດີແລ້ວ ເອົາດິນລົງເລີຍ ລັດຄິວນຳເຂົາເຈົ້າຊະກ່ອນ. ມາແລ້ວພີ່ນ້ອງ ຫາກໍໄປບອກຄືໄດ້ໄວແທ້ລະບາດນີ້. ແນ່ ມັນຄືເປັນດິນດາກເສີຍຊະໂຕນີ້ ຂະຍັກຢູ່ລຸ່ມ. ໂຕນີ້ຊິເອົາລົງລຸ່ມ. ວິດເບາະສາຍໄຟ. ໄດ້ແລ້ວພີ່ນ້ອງເອີຍ. ເອົາ ລະວັງຂີ້ຝຸ່ນອີຕາບາງ ຊິຖົມທາງລົງ. ມັນເປັນດິນໜາ ເປັນດິນອັນ ລົດລະ 600 ໄດ້ນີ້ ລົດ 500 600. ຮະ ແນ່ ມັນກະວິດ ມັນຂຸມບາດນີ້ ເຮັດຈັ່ງໃດ? ຖົມທໍ່ນະຕິ. ຊິໄດ້ຈົກຂຸດອອກລະບາດນີ້. ມັນເຈາະເນາະ ເຈາະ ລົດລະ 500 600. ຮ່າ ມັນຖົມທາງອີຕາບາງບາດນີ້ ຖົມທໍ່ເພິ່ນ. ບາດເຮັດຈັ່ງໃດຊະບາດນີ້ນະ? ລາວດຸດອອກ ດຸດອອກແລ້ວຊິບໍ່ໄດ້ຂຸດບໍ່ບາດນີ້? ກະດຸດອອກ ດຸດອອກແລ້ວກະຂຸດຂຶ້ນ. ບໍ່ໃຫ້ລົດດຸດຢຽບປານໃດ ມັນຈະບໍ່ແໜ້ນ. ເດີນໄປທີ່ເອົາ ແລ້ວເດີນໄປທີ່. ເພາະວ່າໂຕນີ້ຊິຈົ່ງໄວ້ເດ້ ຈົ່ງທາງນ້ຳ ຈົ່ງທາງນ້ຳ. ຄັນຊັ້ນບໍ່ໄດ້ ມັນຊິຕັນເບິດ. ມັນຖົມແຫຼະ ຖອກລົງພໍດີຖົມ. ມັນເຈາະໂພດເນາະ ຄັນແມ່ນເອົາໝ່ອງນັ້ນພໍດີເນາະ. ຫຍັບໄປອີກຈັກໜ້ອຍນະນະ. ເຈົ້າເບິ່ງນຳເຂົາເດີ ດຸດນະ ເວລາດຸດນະ. ເຂົາຊິດຸດພ້ອມເລີຍບໍ່ນີ້ພໍ່? ມາລະພີ່ນ້ອງເອີຍ. ເອົ້າ ເລີ່ມເຮັດ ໜຶ່ງລົດ. ບອກເຂົາແດ່ເຮີ້ຍ. ບໍ່ຢຽບປານໃດເດີ ວາງນີ້ ມັນລອຍຕໍ່ກັນ. ເອົາລະ ເຮົາຊິຂຸດອອກ ເອົາຕົ້ນຕົວນີ້ ເອົາວາງ ລອຍຕໍ່. ເພາະວ່າລາວຖົມ ແໜ້ນ ວາງຕົວນັ້ນ. ເສັດທາງລາດຢາງບາດນີ້ ໜ້າບ້ານສຸປານີ. ຕີນລົດໃຫຍ່ດຸດ. ຖົມທໍ່ທາງເຂົ້າບ້ານເຂົ້າເຮືອນຈ້າພີ່ນ້ອງ. ອັນນັ້ນກະສອບນະ ພໍ່ເອົາອອກໜ່ອຍກວ່າ. ເອົາວ່າຊິໄປຕຳບັກຖົ່ວເຮັດກິນ ກິນເຂົ້າ ບໍ່ໄດ້ກິນເຂົ້າຊ້ຳບາດນີ້. ເອົາດິນຊະກ່ອນ. ໂອ້ຍ ໄງ່ ລົມກໍພໍລົມ ໜາວກໍພໍໜາວ ພີ່ນ້ອງເອີຍ. ລົດລະ 600 ພີ່ນ້ອງ. ແພງໄດ໋ ດິນບ້ານເຮົານະ ບໍ່ໄດ້ຖືກເດ້ທຸກຄົນ. ດິນເປັນພວກດິນພວກອັນນີ້ ບ້ານເຮົາແພງ. ໃຫ້ຢູ່ ຢູ່ນີ້ກໍເອົາ ດຽວຈະພໍ່ເຂົາຈັ່ງເປີດຫັ້ນແຫຼະ. ຖາມປານີ້ ກະດານຕັນຈະງ່າຍ ກະສອບມັນບໍ່ໄຫວ ກະດານ ປ່ອຍນ້ຳແຫ້ງ. ປາດໂທ້ ມຶງຕາຍໂລດ ນ້ຳຖ້ວມໝູບາດນີ້. ໂອ້ຍ ໝູນີ້ມັນມັກນ້ຳໝົດແລ້ວ. ໂອ້ ຕາຍບາດນີ້ ເຮັດແນວໃດອັນນີ້ນະ? ເອົາຢູ່ດອກ. ມາພີ່ນ້ອງ ບາດນີ້ມາເຮັດຢູ່ເຮັດກິນ ສາວຊິມີກຳລັງປີ້ງໄກ່ ປີ້ງໄກ່ບ້ານຈ້າທຸກຄົນ ມາເດີ ມາກິນນຳກັນເດີ ປີ້ງໄກ່ບ້ານ ປີ້ງໄກ່ບ້ານ. ລົມວີວີ ລົມແຮງແຮງຢູ່ທົ່ງນານະ ຄຶ້ມໜາວພ້ອມ ແນ່ ເອົານ້ຳຄອງລົງ ເອົານ້ຳຄອງລົງໝາກຖົ່ວດິນຈ້າພີ່ນ້ອງ ມື້ນີ້. ກຳລັງເຮັດກິນ ເຮັດຢູ່ເຮັດກິນພຸ້ນ. ມານັ່ງປີ້ງຢູ່ລຸ່ມເດ້ບາດນີ້ພີ່ນ້ອງເອີຍ ມື້ນີ້ ວັນນີ້ມານັ່ງປີ້ງຢູ່ລຸ່ມ ເຮັດກິນຢູ່ລຸ່ມ. ເອົາ ໄກ່ຊິມາລັກກິນລະທາງຫຼັງ ເບິ່ງລະບໍ່ໄດ້ຢ້ານຈັກດີ້ເນາະ. ເບິ່ງ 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 ບໍ່ຢ້ານແມ່ປີ້ງບໍ? ອີພໍ່ໃຫຍ່ຊີມັນຍັງໄປເລາະເບິ່ງນ້ຳສາວຈິ້ວ ເລາະເບິ່ງນາສາວຈິ້ວຢູ່. ນ້ຳ ເອົານ້ຳ ພາກັນເອົານ້ຳ ມື້ນີ້ພີ່ນ້ອງເອີຍ ມັນກະລຸມລົງນາສາວຈິ້ວນຳ ລົງໄປນາສາວຈິ້ວ ແລ້ວກະໝາກຖົ່ວດິນເພິ່ນປູກໃໝ່ເດ້ ປູກວານນີ້ບໍ? ອາດໃໝ່ ພໍ່ໃຫຍ່ກຳລັງໄປເລາະ ຊະ ເຮັດຢູ່ເຮັດກິນຢູ່ຖຽງຖ້າ. ດຽວຈັກໜ່ອຍຊິລົງໄປຖ່າຍໃຫ້ເບິ່ງ ດຽວຊິລົງໄປຖ່າຍໃຫ້ເບິ່ງອີກຢູ່. ລົງຄລິບກໍບໍ່ທ່ວງບໍ່ທັນດອກພີ່ນ້ອງເອີຍ ເງິນກໍເບິດ ສັນຍານກໍບໍ່ມີ ເງິນເນັດກໍເບິດ ສັນຍານຢູ່ທົ່ງນາກໍບໍ່ມີ ບໍ່ມີພີ່ນ້ອງ. ລົງຄລິບເຄິ່ງມື້ ເບິດມື້ໄດ້ຄລິບດຽວ. ຢູ່ນາສາວສຸນີບໍ່ມີສັນຍານ. ໄກ່ເກັບໄຂ່ກໍເຫຼືອສອງໂຕ. ເຮີ ປົບທຳໄມສູ ສຽງກາ ສຽງກາຮ້ອງສູ່ເພິ່ນແລ່ນຕາຕີຕາລານ. ເບິ່ງແດ່ ມື້ນີ້ແມ່ນີ້ແຮ່ງມາປີ້ງໄກ່ທ່ວນໆຢູ່ນີ້ ເຂົາກໍບໍ່ໄດ້ຢ້ານນີ້ກວ່າ ໄກ່ກິນໄກ່. ໂອ້ຍ ນາຍເດ້ໂຫ ປົບເດີ ປົບເດີ ນັ້ນ ກ້າເບິ່ງ ເບິ່ງ.